ເມືອງຈຳປາສັກຈັດພິທີຫວນຄືນມູນເຊື້ອວັນສຳຄັນຕ່າງໆຂອງພັກຂອງຊາດ. ເຊິ່ງພິທີດັ່ງກ່າວໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 11 ກັນຍານີ້ ຢູ່ທີ່ສະໂມສອນຂອງເມືອງຈຳປາສັກ ໂດຍພາຍໃຕ້ການເຂົ້າຮ່ວມເປັນປະທານຂອງສະຫາຍ ວິໄລສັກ ສູນທອນ ເລຂາພັກເມືອງ, ມີບັນດາສະຫາຍໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາຄະນະພັກຮາກຖານຫ້າກຸ່ມບ້ານ, ເລຂາພັກບ້ານ, ນາຍບ້ານ, ເລຂາໜ່ວຍພັກ, ມີຄູອາຈານ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ແລະ ພະນັກງານຮາກຖານຈາກແຂວງປະຈຳເມືອງ ແລະ ພະນັກງານຂອງເມືອງເຂົ້າຮ່ວມ. ໃນພິທີ ສະຫາຍ ວິໄລສັກ ສູນທອນ ເລຂາພັກເມືອງ ກໍໄດ້ມີຄຳເຫັນໂອ້ລົມ ແລະ ກ່າວເປີດພິທີຢ່າງເປັນທາງການ, ພ້ອມທັງຫວນຄືນມູນເຊື້ອວັນສ້າງຕັ້ງອາຊຽນຄົບຮອບ 58 ປີ ກໍຄືວັນທີ 8 ສິງຫາ ປີ 1967 ຫາວັນທີ 8 ສິງຫາ ປີ 2025. ສະຫາຍ ຄຳພູ ສີພົມມາ ຮອງເລຂາພັກເມືອງ ປະທານກວດກາພັກລັດເມືອງ ກໍໄດ້ຂຶ້ນຜ່ານວັນເກີດທ່ານ ຟິນແລນ ກຣາສໂຕຣຸສ ຄົບຮອບ 99 ປີ ກໍຄືວັນທີ 13 ສິງຫາ ປີ 1926 ຫາວັນທີ 13 ສິງຫາ ປີ 2025 ເຊິ່ງຍົກໃຫ້ເຫັນຜົນງານການເຄື່ອນໄຫວຂອງທ່ານທີ່ຜ່ານມາຕາມແຕ່ລະໄລຍະ. ຈາກນັ້ນ ສະຫາຍ ສຸກິດຕາ ອິນທະຈັກ ຮອງເລຂາພັກເມືອງ ປະທານປົກຄອງເມືອງ ກໍໄດ້ຂຶ້ນຜ່ານຫວນຄືນມູນເຊື້ອວັນຍຶດອຳນາດທົ່ວປະເທດ ກໍຄືວັນທີ 23 ສິງຫາ ປີ 1945 ຫາວັນທີ 23 ສິງຫາ ປີ 2025 ແລະ ວັນທີ 23 ສິງຫາ ປີ 1975 ຫາວັນທີ 23 ສິງຫາ ປີ 2025 ຄົບຮອບ 80 ປີ ແລະ 50 ປີ. ນອກຈາກນີ້ ໃນພິທີຍັງໄດ້ຮັບຟັງປາຖະກະຖາວັນສື່ມວນຊົນແຫ່ງຊາດ ແລະ ວັນການພິມຈຳໜ່າຍຄົບຮອບ 75 ປີ ຈາກສະຫາຍ ຄຳມະນີ ລັດຕະນະ ຄະນະປະຈຳພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງຕື່ມອີກ.